ເບິ່ງ ຊິຈັບຊີບພະຈອນເບິ່ງ. ອັນນີ້ກໍໄຄໆແດ່ເດ້ ມັນກໍບໍ່ໄດ້ຢາກຮ້ອນປານໃດ ເພາະວ່າເຫື່ອເຮົາອອກເນາະ ໃກ້ແລ້ວແຫຼະ. ກິນເຂົ້າມັນບໍ່ແຊບ. ກິນເຂົ້າບໍ່ແຊບ. ເວລາກາງຄືນນັ້ນມັນອອກແຮງ. ມັນຮ້ອນແດ່ ໜາວແດ່. ທັງຮ້ອນທັງໜາວ. ເປັນຈັ່ງໃດທາງນ້ອງອອນເພິ່ນຢູ່ເຮືອນຢູ່ຊານຢູ່ບໍ່ເດ້ເນາະມື້ນີ້? ໂດຍ ຍັງຢູ່ເຮືອນ. ຄືຊິໄດ້ໃຫ້ເຈົ້າ ເຈົ້າຄືບໍ່ໃຫ້ເຈົ້າພາໄປດອກ ເພາະວ່າເຈົ້າຍັງເປັນໄຂ້ຢູ່. ດຽວຊິເຈົ້າກັນ ຈ້ຳແຈ່ວຫັ້ນພໍ ກໍບໍ່ໄດ້ກິນເຂົ້າ ຈັກຊິຈ້ຳຫຍັງ. ເອີ ຈ້ຳແຈ່ວກໍ ປ້າດ ອັນນີ້ຖ້ວຍໃຫຍ່ເລີຍນີ້ເນາະ. ອ້າວ ຂາດຫຼາຍບໍ່ໄດ້ພີ່ນ້ອງເນາະ ບັກໜັກໆ ແລ້ວກໍຫິ້ວໄດ້ຢູ່ບໍ່? ອຶບ ໂອ້ ໂທ້ ຊິແລພີ່ນ້ອງເນາະ ບໍ່ມີຜູ້ແສບຜູ້ຊາຍ. ເພິ່ນເຄີຍຫຼ້າຊື້ເຂົ້າສານໜຶ່ງກະສອບເນາະ ເຫຼືອຈາກເງິນຊື້ເຂົ້າສານກໍເຫຼືອ 350,000 ເນາະ ໄດ້ຮັບຮຽບຮ້ອຍເລີຍເດີ FC ເດີເນາະ. ເອົ້າ ຂອບຄຸນ ຂອບຄຸນເພິ່ນເດີ ອັນສາວອອນເດີ ຕັ້ງມຸກຕັ້ງໃຈ. ຂອບຄຸນ FC ທາງໄທເດີ. ເອົ້າ ພີ່ນ້ອງເນາະ ຕັດພາບຕັດຊ່ອງມາອີກບາດນີ້ກໍຄືຊິຈື່ຈຳກັນໄດ້ພີ່ນ້ອງເນາະ ຖະໜົນຫົນທາງເສັ້ນນີ້ເນາະ ວິວນີ້ແຫຼະ ກະຕ້ອມຂາຍຂອງເນາະ ເປັນເຮືອນຊານບ້ານຊ່ອງ ໃຜໄປບໍ່ໄດ້ ນອກຈາກນ້ອງຊາຍຫຼ້າພີ່ນ້ອງເນາະ ຫຼືວ່ານ້ອງຊອນນັ້ນເອງພີ່ນ້ອງເນາະ. ເອົ້າ ມື້ນີ້ຫາຂຶ້ນມາຮອດຈອດເຖິງພີ່ນ້ອງເນາະ ກໍມາຫານ້ອງຊາຍເລີຍເນາະ ບ້ານໜອງຫົວເຂົ້າບໍ່ໄດ້ວ່າຊັ້ນຊະເນາະ. ເອົ້າ ກ່ອນອື່ນ ກ່ອນອື່ນກໍກາບທັກທາຍເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກເຊັ່ນເຄີຍພີ່ນ້ອງເນາະ. ມື້ນີ້ເນາະ ທາງບ່າວເຜິ້ງກໍແລ່ນມາຫານ້ອງກ່ອນເລີຍເນາະ ຄືວ່າໄດ້ຍິນວ່າບໍ່ສະບາຍເນາະ. ໂອ້ຍ ເອົ້າ ໄປທາງໃດຕູ້? ຮະ ບ້ານພໍ່ຕູ້ບໍ່? ໂອ້ ໂດຍ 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 ເອົາ ພົບພໍ້ກັນ ໂດຍ ເນາະ ໄປຊັ້ນເນາະ. ໂອ້ ດູເປື້ອນເປິເບິດເລີຍນີ້ເນາະ ໄປເນາະ. ເອົາ ຊັ້ນໄປຫານ້ອງຊາຍກ່ອນ. ໂດຍ ໂດຍ ເຈົ້າຜູ້ມັກຂັດ ໃຫ້ມັກຂັດຫຍັງ ໃຫ້ຂ້ອຍຂັດໃຫ້ອີກແລ້ວ. ອໍ ເນາະ ໂອເຄ ໂອເຄ ດຽວມື້ແລງຈະວ່າກັນ. ລາວເຮັດກັບລົດເສື່ອມຄັກງາມເລີຍພີ່ນ້ອງ. ໂດຍ ມັນຢູ່ທີ່ເຮົາຮັກສາ. ນັ້ນແຫຼະ ຄວາມໃໝ່ນີ້ສ່ຳກັນເດ້ນີ້ ເພິ່ນຫາກະຊື້ພີ່ນ້ອງເນາະ. ເຈົ້າໃໝ່ກວ່າອີກ. ເອີ ໂດຍ ໂດຍເນາະ. ເອົາ ຈັ່ງໃດກໍພົບພໍ້ກັນມື້ແລງຕູ້. ໂອເຄ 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 ເຈົ້າ ເຂົ້າໄປຫາເບິ່ງນ້ອງຊອນກັນ ຄ່ອຍໄປຄ່ອຍເມືອ. ໄດ້ຫຍັງຫັ້ນນະ? ໜໍ່ໄມ້ແຫ້ງ ຈາກນ້ອງປູນາ. ນ້ອງປູນາບໍ່? ໂດຍ. ເອົາ ຊັ້ນພົບພໍ້ກັນ ໂດຍ ໂດຍ ເນາະ. ເຈົ້າ ເຈົ້າ ຄ່ອຍໄປຄ່ອຍເມືອ. ດຽວໂທຫາເດີ. ໂດຍ ໂດຍ ໂດຍ. ອ່ະ ໄປຫາທາງນ້ອງຊອນພີ່ນ້ອງເນາະ. ປາດໂທ້ ນ້ອງຊາຍຂ້ອຍເປັນຈັ່ງໃດເດ້ເນາະ ໄອ້ນ້ອງ ໜ້າມືດອື້ຄືຢູ່ເນາະ. ໂດຍ ສະບາຍດີ. ເຈົ້າ ຕິດໝາກລະເບີດຢູ່ນ້ອງ ໃຫ້ປ້າລຸງຟັງສຽງແດ່ເນາະ. ໄດ້ພົບພໍ້ກັນແຕ່ຫຼາຍມື້ມາ ບາດນີ້ໂດ ອາການໜັກເຂົ້າເນາະ. ກິນເຂົ້າແລ້ວ ຍັງບໍ່ທັນກິນ. ໂອ້ ກິນບໍ່ແຊບນະ. ກິນບໍ່ແຊບ ປາກມັນຈືດເນາະ. ເປັນແນວໃດ ອາການໄຂ້ນີ້ ປວດຫົວບໍ່ ຫຼືວ່າເປັນແນວໃດ? ປວດຫົວ ໜັກ ໜາວໆ ຮ້ອນໆ ໜາວໆ ໜັກຫົວບໍ່? ເຈັບຄໍ. ເຈັບຄໍ ໂອ້ຍເນາະ. ເອົ້າ ອ້າຍເບິ່ງຄລິບແລ້ວກະບໍ່ມີຫຍັງມາໃຫ້ທາງນ້ອງຊາຍຊ້ຳພີ່ນ້ອງເນາະ. ຫາກໍຮອດໜ້າແລ້ໜ້າຂຽວມາ ບໍ່ເພິ່ງກໍໄດ້ເນາະ. ມີແຕ່ຢາ ມີກິນລະຢານະ. ເອົາ ກິນອັນນີ້ ເພິ່ນວ່າແນວໃດເນາະ ໄທລີນອນເນາະ ເອົາໄວ້ກິນເທື່ອລະສອງເມັດ ໂຕນີ້ເດີ. ໂດຍ ຂອບໃຈຫຼາຍ. ໂດຍ ໂດຍ ບໍ່ເປັນຫຍັງນ້ອງຊາຍ. ອັນນີ້ແນວຕິດຫົວ. ໂດຍ. ເນາະ ເອົາໄວ້ຕິດລະບາຍຄວາມຮ້ອນ. ໂດຍ. ເປັນຈັກມື້ແລ້ວເນາະ? ປະມານສາມມື້ ສອງມື້. ສອງມື້ ສາມມື້. ໂດຍ. ສູບລົງເນາະ ຕ້ອງໄດ້ໃສ່ເສື້ອແຂນຍາວ ລຳບາກເນາະ ເປັນຫວັດເປັນໄຂ້ນີ້ເນາະ. ຄືຊິແລ້ວແຫຼະພີ່ນ້ອງເນາະ ວ່າຊິໃຫ້ທາງນ້ອງຊອນພາໄປຫານ້ອງຫຍັງເກາະ ນ້ອງຫ້າງ ນ້ອງຫ້າງ. ໂດຍ ນ້ອງຫ້າງ. ຄືຊິບໍ່ໄດ້ໃຫ້ນ້ອງເພິ່ນພາໄປພີ່ນ້ອງເນາະ. ເວລາເຮົາໄອນີ້ເຈັບບໍ່ຄໍ? ເຈັບແຫຼະ. ເຈັບຄໍ ໄດ້ຊື້ຢາແກ້ອັກເສບມາຕື່ມອີກພີ່ນ້ອງເນາະ. ບາດນ້ອງຂ້ອຍໄດ້ບາດ ເຮັດແນວໃດ? ໄອແຮງກໍບໍ່ໄດ້ ເຈັບ. ເອົາ ທາງນ້ອງເພິ່ນບໍ່ສະບາຍເດີພີ່ນ້ອງເດີເນາະ. ເອີຍ ໃຫ້ຊິຊ່ອຍແນວໃດລະບາດ? ໃຊ້ຄິງຮ້ອນຢູ່ບໍ່? ເບິ່ງຊິຈັບຊີບພະຈອນເບິ່ງ. ອັນນີ້ກໍໄຄໆແດ່ເດ້ ມັນກໍບໍ່ໄດ້ຢາກຮ້ອນປານໃດ ເພາະວ່າເຫື່ອເຮົາອອກເນາະ ໃກ້ແລ້ວແຫຼະ. ເຮົາຕ້ອງກິນເຂົ້າໄດ໋ ກິນເຂົ້າແລ້ວກິນຢາ ເຊົ້າສອງແລງສອງກໍໄດ້ນີ້ເນາະ. ກິນເຂົ້າມັນບໍ່ແຊບ ກິນເຂົ້າບໍ່ແຊບ ເວລາກາງຄືນນັ້ນມັນອອກແຮງ. ມັນຮ້ອນແດ່ ໜາວແດ່ ທັງຮ້ອນທັງໜາວ. ເນາະ ຈະໄດ້ໃສ່ເສື້ອແຂນຍາວ. ກິນເຂົ້າແລ້ວ ແລ້ວກໍກິນຢາເຂົ້າໄປສອງເມັດກ່ອນນອນເນາະ. ໂດຍ ກະວ່າມັນອາການແບບປວດ ເຮົາຕື່ນຂຶ້ນມາອີກກໍກິນອີກສອງເມັດກໍໄດ້. ໂດຍ ເນາະ ມັນປວດຫົວຍ້ອນຢູ່ຕຶບໆໆບໍ່? ເອົາ ເອົາໄວ້ໃສ່ນັ້ນໃສ່ນີ້ ຖົງຢາງໃສ່ຖົງເສື້ອໄວ້ ບໍ່ໃຫ້ຖິ້ມ ລະເກະລະກະ ມັນຊິຮົກບ້ານເຮືອນຊານເຈົ້າ. ໂດຍ ເນາະ ໄປບໍ່ໄດ້ແລ້ວ ກໍນັ່ງຈໍກໍເລີຍບາດນີ້ເນາະ. ໂດຍ ເຮັດແນວໃດລະບາດນີ້? ເອົາ ດຽວລອງກິນຢາໂຕນີ້ລົງໄປລອງເບິ່ງເນາະ ເຮັດແນວໃດກໍຟັງເບິ່ງມື້ອື່ນເນາະ. ຖ້າວ່າທາງບ່າວເຜິ້ງມີເງິນມີຄຳ ພານ້ອງໄປຫາໂຮງແພດໂຮງໝໍເນາະ. ຂຶ້ນມາລອບນີ້ກໍມີແຕ່ບ່າວເຜິ້ງຂຶ້ນມາຜູ້ດຽວເນາະ. ຂຶ້ນມາກ່ອນທັງລຸງ ແລະ ທັງບ່າວບຸນສາລະວັນພີ່ນ້ອງເນາະ ເພາະວ່າບ່າວເຜິ້ງເປັນຊ່ອງນ້ອຍ ເລີຍຢາກດັນຄລິບຫຼາຍໆເນາະ ເພື່ອທີ່ຈະສ້າງລາຍໄດ້ເນາະ ມາຈຸນເຈືອນີ້ແຫຼະ ຄອບຄົວເນາະ ລ້ຽງປາກລ້ຽງທ້ອງເຈົ້າຂອງນຳແດ່ເນາະ. ເຫັນນ້ອງເປັນຈັ່ງຊີ້ເລີຍ ບໍ່ຄັກເນາະພີ່ນ້ອງເນາະ. ເຮັດແນວໃດມັນເປັນເນາະນ້ອງເນາະ. ພະຍາຍາມກິນແຕ່ເຂົ້າ ນ້ຳເລີຍສຳຄັນ ກິນນ້ຳຫຼາຍໆ. ກິນນ້ຳກໍບໍ່ແຊບແມ່ນບໍ່? ບໍ່ແຊບແຫຼະ ຈືດແຕ່ປາກເນາະ. ທາງກຸງພໍ່ເດ້ຊະ? ຈັກໄດ້ ຈັກລະໄປໃສ. ເປັນແນວໃດທາງນ້ອງອອນເພິ່ນຢູ່ເຮືອນຢູ່ຊານຢູ່ບໍ່ເດ້ເນາະມື້ນີ້? ໂດຍ ຢ້ານຢູ່ເຮືອນ. ຄືຊິໄດ້ໃຫ້ເຈົ້າ ເຈົ້າຄືບໍ່ໃຫ້ເຈົ້າພາໄປດອກ ເພາະວ່າເຈົ້າຍັງເປັນໄຂ້ຢູ່ເນາະ. ເຮືອນເພິ່ນຢູ່ຫວ່າງໃດເນາະ? ນີ້ບໍ່? ໂດຍ ອໍ ໃນຫຼັງຂຽວໆ ຫຼັງນັ້ນໆ. ໂດຍ ຢູ່ຂ້າງລຸ່ມ. ດຽວອ້າຍຊິລອງຍ່າງໄປເບິ່ງໜ້ອຍເນາະ. ເນາະ ແລ້ວກໍມາອັນ ວ່າຊິໄປແວະຫາສາວອອນເລີຍ ເພາະວ່າມື້ນັ້ນຊື້ເຂົ້າໜຶ່ງກະສອບກັບເງິນອີກ 350,000 ເນາະ. ທາງ FC ໃຈດີທາງຝັ່ງໄທເນາະ ຊິໃຫ້ເພິ່ນຂອບບຸນຂອບຄຸນທາງປ້າລຸງ FC ເສຍກ່ອນພີ່ນ້ອງເນາະ. ໂດຍ ເອົ້າ ເຈົ້າກໍມີແຕ່ເຂົ້າໄປພັກຜ່ອນຊະໜ້ອຍເນາະ ບໍ່ຢາກລົບກວນໃສ່ເພິ່ນ ມັນຢູ່ຍາກໃນກະຕົ້ນກະຕໍ. ຄິດເບິ່ງຢູ່ນ້ອງເປັນຈັ່ງໃດ ວ່າໄປເຮັດຫຍັງຜິດຖືກມາບໍ່? ມື້ນັ້ນຄືວ່າບ່າວຊຽງພາໄປເຮັດຫຍັງ ໄປໄຫວ້ຫຍັງນະ? ໄປໄຫວ້ໃສ? ໄປອັນທີ່ວ່າເຈົ້າໄປຈູດທູບ ແລ້ວຈະມີໝໍ້ມີຫຍັງຫັ້ນນະ ເພິ່ນເອີ້ນຫຍັງເກາະ? ບໍ່ ບໍ່ໄດ້ເຮັດຫຍັງ. ນີ້ມັນເປັນເອງມັນ ຫຼາຍຄົນເປັນ ອາເຈືອງ ຜົວອີຫາງຍັງເປັນໄຂ້. ສາວຫາງນີ້ເພິ່ນອາຍຸຈັກປີນ້ອງຊອນ? ຈັກແຫຼະ ພໍຊິຮູ້ຢູ່ບໍ່? ປະມານ 17 18 ນີ້. ອ້າວ ບ່າວເຜິ້ງກໍຄັ້ງແລກພີ່ນ້ອງເນາະ ຊິເຂົ້າໄປຫາທາງນ້ອງຊອນເພິ່ນ. ໂອ້ຍ ຂໍໂທດຂໍອະໄພ ນ້ອງຫາງ ຫາງຫຼືຫ້າງ? ຫາງ ຫາງ ຫາງ. ໂດຍ ເອົາເນາະ ເອົາ ກໍມີແຕ່ໃຫ້ເຈົ້າພັກຜ່ອນຊະນ້ອງຊາຍ. ໂດຍ ຢ່າລືມກິນຢາເດີ ກິນເຂົ້າແລ້ວຕ້ອງກິນຢາເທື່ອລະສອງເມັດ. ໂດຍ ກ່ອນຊິນອນນະເມັດໜຶ່ງ ຖ້າວ່າເດິກໆຕື່ນມາ ສົມມຸດອາການມັນແນວໃດກໍກິນເມັດໜຶ່ງກໍໄດ້. ປົກກະຕິ ໂດຍ ກໍກິນເຊົ້າແລງເນາະ ເພິ່ນວ່າ 4 ຊົ່ວໂມງກິນເທື່ອໜຶ່ງເນາະ ບາງຄົນກໍແນະນຳມາຈັ່ງຊີ້ເນາະ. ໂອ້ໂຫ ໜ້າລາວຈົນຊູບ ຈົນແຫຼມເຂົ້າເນາະ. ບໍ່ໄດ້ກິນເຂົ້າສອງມື້ສາມມື້ແລ້ວ. ອໍ ແລ້ວກັນ ເຮັດແນວໃດບາດ ມີແນວຢູ່ແນວກິນຢູ່ບໍ່? ມີ. ໄດ້ຫຍັງກິນເຂົ້າແຕ່ລະມື້ເຈົ້ານີ້? ຈ້ຳແຈ່ວຊື່ຈັກອັນ ຈ້ຳແຈ່ວຫັ້ນພໍ ເຮົາບໍ່ໄດ້ກິນເຂົ້າ ຈັກຊິຈ້ຳຫຍັງ. ຈ້ຳແຈ່ວກັບນັ້ນແຫຼະເນາະ ພີ່ນ້ອງເນາະ ເບິ່ງກ່ອນ ເບິ່ງອາການ ວ່ານ້ອງເພິ່ນເປັນແນວໃດ ກະຊິໄປພົບແພດພົບໝໍ ບ່າວເຜິ້ງກະເງິນຄຳກະບໍ່ຫຼາຍເນາະ ມີແຕ່ໄດ້ຊື້ຫືດຊື້ຢານີ້ແຫຼະມາໃຫ້ນ້ອງເພິ່ນ ພີ່ນ້ອງເນາະ. ແຕ່ຢືນໆເບື້ອງຕົ້ນ ເອົາ ຄັນຊັ້ນໃຫ້ນ້ອງເຂົ້າໄປພັກຜ່ອນເດີນ້ອງເດີ. ໂດຍ ສະບາຍດີເດີ. ໂດຍ ໄປ ຂໍອາຕຶ້ມເນາະ ອາຕຶ້ມນ້ອຍ ອາຕຶ້ມເພິ່ນເນາະ ໃຫ້ທາງນ້ອງໄປພັກຜ່ອນ. ໄປ ເຂົ້າໄປໃນເຮືອນພຸ້ນນ້ອງຫຼ້າ. ເປັນແນວໃດເຮືອນຊານບ້ານຊ່ອງ ພັກຜ່ອນ ອາບນ້ຳອາບໃນຍາມມື້ແລງ. ໂດຍ ເອົາອັນນັ້ນ ເອົາເນາະ ອາບນ້ຳອາບໃນເດີນ້ອງເດີ. ໂດຍ ຫຼືວ່າບໍ່ໄດ້ອາບກະມັນໜາວນະ ຈະມັນສະບັ້ນເຂົ້າໄປໜ້ອຍເນາະ. ເຈົ້າກະ ຮະ? ໜາວ ໜາວ. ກິນຢາຫຍັງແດ່ລະຢູ່ເຮືອນນະ? ກິນຢາ. ໄປຊື້ເອງບໍ່ນີ້ ຫຼືວ່າທາງບ່າວຊຽງຊື້ໃຫ້? ຊື້ເອງ. ຊື້ມາເອງ. ຢາ ເບິ່ງ ຂໍໂທດເດີ ຢາຫຍັງເດພີ່ນ້ອງເນາະ ແກ້ອັກເສບບໍ່? ຢາແກ້ອັກເສບນີ້ ໂອເຄ ນ້ອງເພິ່ນມີແລ້ວ. ອັນນີ້ກະເປັນຢາແກ້ໄອໜ້ອຍໜຶ່ງເນາະ. ເອົາ ແລ້ວກະມີຫຍັງອີກ? ຢ່າກິນຫຼາຍເລີຍເດີ ຢານະເດີ ກິນຕາມເວລາ ບໍ່ແມ່ນຊິກິນເທື່ອລະສີ່ຫ້າເມັດຄືຕອນນັ້ນ ບໍ່ໄຫວໃດເນາະ. ເອົາ ອ້າຍໄປກ່ອນຊະ ເອົາຜ້າປຽກປິດນ້ຳມາເຊັດໂຕເດີ. ໂດຍ. ໂອເຄເນາະ ດຽວເຮົາຊິໄປຫາທາງເຮືອນນ້ອງອອນກ່ອນ ສາວອອນເພິ່ນພີ່ນ້ອງເນາະ. ເອົາ ຈັກໜ້ອຍພຸ້ນແຫຼະ ຊິແວະເຂົ້າມາຫາໃໝ່ນ້ອງເອີຍເນາະ. ຮັກສາສຸຂະພາບ ຍັງວ່າຢູ່ເນາະ ແຕ່ລະລອບໃຫ້ຮັກສາສຸຂະພາບ. ໄປພີ່ນ້ອງເນາະ. ທາງບ່າວເຜິ້ງກະເງິນຄຳກະບໍ່ຫຼາຍພີ່ນ້ອງເນາະ ມາກະໄດ້. ນີ້ວ່າຊິໄປພານ້ອງເພິ່ນໄປໂຮງແພດໂຮງໝໍ ເງິນຄຳກໍບໍ່ຫຼາຍ ຂໍໂທດຂໍອະໄພນຳພີ່ນ້ອງເນາະ. ເອົາ ມີແຕ່ພຸ້ນແຫຼະພີ່ນ້ອງເນາະ ຊິເຂົ້າໄປຫາທາງສາວອອນເພິ່ນກ່ອນ ໃຫ້ເພິ່ນຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນເນາະ. ລອບທີ່ນີ້ທາງສາວອອນເພິ່ນບໍ່ຢູ່ ເຮືອນເພິ່ນກໍບໍ່ໄກປານໃດພີ່ນ້ອງເນາະ ປະມານ 15 ແມັດ 25 ແມັດເນາະ. ຢູ່ເຮືອນຢູ່ບໍ່? ຢູ່ພີ່ນ້ອງເນາະ. ໄປ. ເອົ້າ ປາໂຕ ພາເຂົ້າພານ້ຳ ເອົ້າ ຂ້ອຍມາພັດວ່າພາກັນແຕກວຶ້ນໂລດອັນນີ້. ບໍ່ເປັນຫຍັງ ບໍ່ເປັນຫຍັງເຈົ້າ ນັ່ງກິນເຂົ້າຕາມປົກກະຕິໄດ້ເຈົ້າເນາະ. ສະບາຍດີເຈົ້າ. ໂອ້ຍເນາະ ເອົາ ນັ່ງແມ່ເອື້ອຍ ນັ່ງໂລດໄດ໋. ໂອ້ ຢາກເມືອແລ້ວ. ປາ ໄດ້ຫຍັງກິນເຂົ້າແລງສາວອອນ? ເອົາ ສາວອອນ ເອົາ ກິນ ກິນ. ຂໍອະນຸຍາດວາງໝາກອະຕຶມຈັກໜ້ອຍກ່ອນເນາະ. ປາດ ອັນນີ້ຖ້ວຍໃຫຍ່ເລີຍນີ້ເນາະ. ຖ້າຫຼາຍບໍ່ໄດ້ພີ່ນ້ອງເນາະ. ເນາະ ປາດ ໄດ້ຫຍັງກິນເຂົ້ານະ? ລວກຜັກກູດ. ໂດຍ. ແກງບໍ່ນີ້? ແກງ. ເນາະ. ສະບາຍດີເດີ ອັນລູກຫຼ້າ ເປັນຢູ່ບໍ່? ໂດຍເນາະ. ໂອ້ຍ ເອົາ ຜູ້ນ້ອຍເດ້ຊະ ຜູ້ອັນນີ້ ຄົນກັບຖ້ວຍສ່ຳກັນເນາະ. ຜູ້ໜຶ່ງເດ້ຊະ ສາວອອນ ລູກໄດ້ຜູ້ໜຶ່ງ ເທິງເຮືອນເນາະ. ເອົ້າ ມື້ນັ້ນທາງຂ້ອຍເຂົ້າມາຫາເຈົ້າ ບໍ່ເຫັນ. ເຮົາແຕ່ເຊົ້າເຮົາໄປຫາໜໍ່ໄມ້. ໂດຍເນາະ. ເມືອຈະຫາໜໍ່ໄມ້ ເຮົາເຮັດໜໍ່ໄມ້ດອງ ເຮົາໄດ້ຫ້າຖົງ. ໂດຍ. ແລ້ວເຮັດໜໍ່ໄມ້ດອງ ເຮົາໄປເອົາຟືນ ໄປເອົາຟືນຕໍ່ອີກ. ໂດຍ ໂດຍເນາະ. ມື້ນັ້ນທາງອັນ ມີຜູ້ໃຫຍ່ເພິ່ນຝາກຂອງມາໃຫ້ ຊື້ເຂົ້າມາໃຫ້ໜຶ່ງກະສອບກັບເງິນອີກ 350,000. ໂດຍ. ໄດ້ຮັບເລີຍເນາະ. ໂດຍ. ຝາກນຳນ້ອງຊອນໄວ້ໃຫ້ເນາະ. ບໍ່ເຫັນເຈົ້າ. ນ້ອງເຮົາໃຫ້ແລ້ວ. ໂດຍ ໂດຍ ໂດຍ. ເຮົາໄປຫາຜັກກຸດ. ໂດຍ ແມ່ນ ມື້ນັ້ນນະຈະໄປຫາຜັກ. ເອົ້າ ວ່າໄດ້ໆ ອັນນີ້ເຮົາຍັງແງ່ງໆຢູ່. ກິນເຂົ້າ ໃຫ້ເພິ່ນກິນກ່ອນ ເພິ່ນຈະກິນນຳຫຼັງ. ຂໍອະນຸຍາດນັ່ງຈັກບາດກ່ອນພີ່ນ້ອງເນາະ. ກັບສະບາຍດີອີກເທື່ອໜຶ່ງພີ່ນ້ອງເນາະ ທາງບ່າວເພິ່ງກໍໄດ້ ມີເຂົ້າສານໜຶ່ງກະສອບເນາະ ແລ້ວກໍເງິນອີກ 350,000 ເຫຼືອຈາກຊື້ເຂົ້າພີ່ນ້ອງເນາະ. ເອົາ ໂອ້ ລ້າງລົດລ້າງລາງເນາະ. ໂດຍ. ເຮືອນພວກ ເຮືອນ ໂອ້ ໝາກໍໄດ້ເນາະ ຂ້ອຍຊິໂຮມໝາ ຂ້ອຍຊິຢຽບເພິ່ນແຕກໂປກແລ້ວນີ້. ເມື່ອເຮົາລ້າງລົດແລ້ວ ລ້າງຖ້ວຍລ້າງຈານແລ້ວ ແກງຜັກກຸດ ພາລູກກິນເຂົ້າ. ມື້ນີ້ໄປຫາຫຍັງມາມື້ນີ້? ບໍ່ໄດ້ໄປຕິເນາະມື້ນີ້? ເຮົາໄປ. ອໍ ໄປ ເພາະວ່າເພິ່ນນັ້ນບໍ່ໄດ້ອັນ ຄືວ່າອັນພະເຢຊູເນາະ. ໄປຫາໜໍ່ໄມ້ແຕ່ເຊົ້າ ນີ້. ໂດຍ ໂດຍ ໂດຍເນາະ. ກິນແບບງ່າຍໆ ບໍ່ມີຊີ້ນ ບໍ່ມີໄຂ່ ບໍ່ມີປູ ບໍ່ມີປາເນາະ ຄືວ່າຢູ່ແບບລຽບງ່າຍເລີຍເນາະ. ຫ້ອງຄົວເປັນແນວໃດຊ່ວງນີ້? ຄືຊິໃຊ້ໄດ້ປົກກະຕິ ເພາະວ່າຝົນບໍ່ຕົກເນາະ. ໂດຍ. ເອົາ ພໍດີບ່ອນໄວ້ຖ້ວຍໄວ້ຊາມເພິ່ນກະເຮັດກໍ່ຕັ້ງຂຶ້ນເນາະ. ໂອ້ ຈົບ ຈົບ ຈົບ. ໃຜມາສອນສັງກະສີໃຫ້ອີກ ສາວອອນອັນນີ້? ສອນເອງບໍ່? ອາຍະເຮົາສອນໃຫ້. ອໍ ອາຍະສອນໃຫ້. ຝົນຮົ່ວພີ່ນ້ອງເອີຍເນາະ ຊ່ວງໜຶ່ງນັ້ນ ເພາະວ່າສັງກະສີເກົ່າ. ເຮົາບໍ່ໄດ້ຢູ່ເຮືອນ ເຮົາໄປຕະຫຼອດ ອາຍະເຮັດໃຫ້ເຮົາ. ໂດຍ ໂດຍເນາະ. ອາໄສອັນເຮືອນສາວຮາງ ສາວຮາງບໍ່ ຄືສາວຮ້າງ? ຮາງ. ຮາງ. ໂດຍ. ຢູ່ໃສ ຢູ່ໃສສາວອອນ? ນີ້ບໍ່? ໂດຍ. ດຽວຈັ່ງໃດຂ້ອຍຊິເຂົ້າໄປ. ມື້ນີ້ບໍ່ມີຫຍັງມາຝາກມາຕ້ອນເຈົ້າເລີຍເນາະ. ໂດຍ. ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ລູກເຕົ້າເຫຼົ່າກໍກະຫຼາຍຊ້ຳ ສີ່ຄົນພຸ້ນມາລູກ. ຫື ໂອ້ຍ ຈັກເດືອນແລ້ວນີ້ຮະ ແຂງແຮງໄວແທ້ໆ ພີ່ນ້ອງເນາະ ແຂງໄວຂະໜາດເລີຍເນາະ. ໝານ້ອຍກໍໄດ້ພີ່ນ້ອງເອີຍເນາະ. ລົດຜູ້ໃດຊັ້ນອັນນີ້ ຢາງຈົນໂລ້ນເບິດແຫຼະ. ລົດນ້ອງເຮົາຕາຍ. ນ້ອງຜູ້ທີ່ພາເຂົາໄປບ້ານຕາດສະແລນຫັ້ນບໍ່? ໂດຍ. ເພິ່ນຊື່ຫຍັງກໍນ້ອງເຈົ້າພຸ້ນນະ? ນອນ. ນ້ອງນອນ. ໂດຍ. ມີນ້ອງເຮົາບ້ານສະໝຸນ ນ້ອງລູກນ້າສາວເດ້. ລູກນ້າສາວ. ໂດຍ ໂດຍ. ເອົາ ກິນກ່ອນ ກິນກ່ອນເນາະ. ດຽວຈັກໜ່ອຍຊິໃຫ້ທາງສາວອອນເພິ່ນຂອບບຸນຂອບຄຸນທາງ FC ໃຈດີຈາກຝັ່ງໄທ ໃຫ້ເພິ່ນກິນເຂົ້າຊະກ່ອນເນາະ ສາວອອນເນາະ. ເອົາ ບໍ່ເປັນຫຍັງ ໃຫ້ເຈົ້າກິນເຂົ້າໃຫ້ອີ່ມທ້ອງກ່ອນເນາະ. ດຽວຊິພາຣີວິວເບິ່ງບ້ານຊ່ອງເຮືອນຊານຂອງສາວອອນເພິ່ນເນາະ. ໂອ້ຍ ນີ້ແຫຼະ ຝີມືນ້ອງສອນກັບບ່າວເຜິ້ງພີ່ນ້ອງເນາະ. ໄດ້ຈັກມາ ນ້ອງສອນກໍຕັດໄມ້ຕັດຕອກໃຫ້ເນາະ ແລ້ວກໍເຮັດຂຶ້ນເນາະ ກໍໄດ້ຊ່ຳນີ້ພີ່ນ້ອງເນາະ. ເງິນຄຳກໍບໍ່ຫຼາຍເນາະ ກໍໄດ້ຊ່ຳນີ້ ຊ່ອຍຊ່ຳເຮົາຊ່ອຍໄດ້ກໍຊ່ອຍກັນໄປພີ່ນ້ອງເນາະ. ມາແລ້ວກໍເດີ່ນເຮືອນເດີ່ນຊານເພິ່ນນີ້ກໍສະອາດສະອ້າງໄດ໋ນີ້ເນາະ. ປາໂທ້ ຜັກຫຍ້າຄາຫຸ່ນເພິ່ນຍັງບໍ່ໄດ້ປູກປີນີ້ເນາະ. ນີ້ແຫຼະ ສັງກະສີກໍຢາກຮົ່ວໃນນີ້ພີ່ນ້ອງເນາະ. ອາຍະເພິ່ນກໍເລີຍຮ້ອງໄຫ້ເນາະ. ປາໂທ້ ຖ້ວຍບ່ວງສອງຊາມ ຖ້ວຍບ່ວງສອງຊາມ ບ່າວເຜິ້ງກໍເຄີຍຊື້ມາໃຫ້ເພິ່ນແລ້ວເນາະ. ຫຼືວ່າເພິ່ນກໍລືມ ທັງລຸງ ຫຼືວ່າທັງບ່າວບຸນກໍຊື້ມາແລ້ວພີ່ນ້ອງເນາະ. ແຕ່ວ່າເພິ່ນໃຊ້ແຕ່ແບບນີ້ ເພິ່ນບໍ່ຄ່ອຍໃຊ້ຕົວໃໝ່ເນາະ ປະຢັດວ່າຊັ້ນຊະເນາະ ເອົາໄວ້ໃຊ້ໃນວຽກງານຈຳເປັນເນາະ. ໃຫ້ເພິ່ນກິນເຂົ້າຊະກ່ອນພີ່ນ້ອງເນາະ. ນ້ຳບັກໜັກໆ ແລ້ວກໍຫິ້ວໄດ້ຢູ່ບໍ່? ອຶບ ໂອ້ ໂທ້ ຊິແລພີ່ນ້ອງເນາະ ບໍ່ມີຜູ້ແສກຜູ້ຊາຍ ຄືວ່າແມ່ລ້ຽງດ່ຽວນີ້ສຸດຍອດ ເກັ່ງເນາະ ລ້ຽງລູກແຕ່ວ່າສີ່ຄົນ. ນ້ຳກິນບໍ່ນະສາວອອນ? ນ້ຳກິນ ເປີດນ້ຳປະປາເລີຍເນາະ. ເອົາ ມີແຕ່ຊິໃຫ້ທາງສາວອອນຂອບບຸນຂອບຄຸນທາງ FC ໃຈດີຈາກຝັ່ງໄທເດີເນາະ. FC ໃຈດີຈາກຝັ່ງໄທ ເພິ່ນໄດ້ໃຫ້ທາງບ່າວເຜິ້ງເຄີຍຫຼ້າຊື້ເຂົ້າສານໜຶ່ງກະສອບເນາະ ເຫຼືອຈາກເງິນຊື້ເຂົ້າສານກໍເຫຼືອ 350,000 ເນາະ ໄດ້ຮັບຮຽບຮ້ອຍເລີຍເດີ FC ເດີເນາະ. ເອົາ ຂອບບຸນຂອບຄຸນເພິ່ນເດີ ອັນສາວອອນເດີ ຕັ້ງມົກຕັ້ງໃຈ. ຂອບຄຸນ FC ທາງໄທເດີ ໃຫ້ຢູ່ດີມີແຮງ ໂດຍ ໃຫ້ສຸຂະພາບແຂງແຮງ ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນເດີ. ທັງໝົດ FC ຝັ່ງໄທ ຂໍໃຫ້ເທວະດາຮັກແພງຫຼາຍ ໂດຍ ຢ່າເຈັບຢ່າຈົນ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ສາທຸ ທັງບ່າວເຜິ້ງນຳເດີ. ໂດຍ ໂດຍ ຄືກັນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ບ່າວເຜິ້ງໄປໃສມາໃສໃຫ້ລອດປອດໄພ ຂໍໃຫ້ບ່າວເຜິ້ງໄປໃສມາໃສໃຫ້ມີຄົນຮັກຄົນແພງເດີ. ທັງໝົດຄອບຄົວບ່າວເຜິ້ງ ຂໍໃຫ້ເທວະດາຮັກແພງຫຼາຍ ຂໍໃຫ້ຢູ່ເຢັນເປັນສຸກ ໃຫ້ສຸກກາຍສະບາຍໃຈເດີ. ສາທຸ. ສາທຸ ສາທຸ ສາທຸເນາະ. ໂອ້ຍ ຟັງແລ້ວກະມ່ວນຄ່ອງແຄ້ວລື່ນຫູຂະໜາດພີ່ນ້ອງເນາະ. ວານນີ້ເຮົາໄປຂາຍຢູ່ ເປັນໄຂ້ບໍ່ເຈົ້າກະ? ໄປຂາຍໜໍ່ໄມ້. ອໍ ໄປຂາຍໜໍ່ໄມ້. ໄປຂາຍໜໍ່ໄມ້ຢູ່ຫວຽດ. ເຮົາໄປຫາແຕ່ເຊົ້າ ແລງເຮົາໄປຂາຍເລີຍ. ໂດຍ ທາງບ່າວຊຽງເພິ່ນກໍແວະວຽນເຂົ້າມາຢ້ຽມຢູ່ເນາະ. ເອົາ ຂອບບຸນຂອບຄຸນທາງສາວອອນຫຼາຍໆເນາະ. ແລ້ວກໍຂອບບຸນຂອບຄຸນທາງ FC ຝັ່ງໄທເນາະ ໄດ້ສົ່ງປັດຈິດປັດໄຈມາໃຫ້ທາງບ່າວເຜິ້ງ ເປັນສະພານບຸນໃຫ້ຊື້ເຂົ້າເນາະ ເພື່ອເປັນທາງໄປແຕ່ລະມື້ແຕ່ລະມື້ຫັ້ນນະເນາະ. ຖືວ່າ ໂອ້ຍ ຄັກຫຼາຍເນາະ. ຫາໜໍ່ໄມ້ແຕ່ເຊົ້ານີ້ ເປັນແນວໃດ? ຈັກແມ່ນຫຍັງ ມີແນວຕອດ. ອໍ ໂດຍ ຈົນໄຂ້ເນາະ. ໂດຍ ເຈັບ. ຖືວ່າແຕນບໍ່ຈັກປານນັ້ນເນາະ. ທາງບ່າວເຜິ້ງໄປທາງອື່ນກໍເດີ ສາວອອນເດີ. ໂອ້ຍ ເອົາ ຂອບບຸນຂອບຄຸນຫຼາຍໆເນາະ. ໄປກັນເດີລູກຫຼ້າ ສະບາຍດີ. ມັດຈອກຊ່ອງຈອກພຸ້ນເນາະ. ໄປແລ້ວສາວອອນ ໂດຍເນາະ ສະບາຍດີ. ບໍ່ໄຫ້ບໍ່ຮ້ອງລູກເພິ່ນກະເນາະ ຮູ້ຂະໜາດເລີຍ. ເອົາ ພີ່ນ້ອງເນາະ ທາງບ່າວເຜິ້ງກະຊິຂໍໂຕລ່ຳລາໄປທາງອື່ນກ່ອນເນາະ ເພາະວ່າຊິເຂົ້າໄປຫາທາງນ້ອງຮາງ ນ້ອງຮາງເດີພີ່ນ້ອງເດີເນາະ ບໍ່ແມ່ນຫ້າງ ຮາງ ຮ ນົກຫູກ ໄມ້ໂທ ຮ ອ່າງ ຮາງ ຮາງ ໂທຮາງ ນ້ອງຮາງ ນ້ອງຮາງວ່າຊັ້ນຊະ ເອີ້ນຍາກຂະໜາດພີ່ນ້ອງເນາະ. ເອົາ ບ່າວເຜິ້ງກໍບໍ່ເຄີຍເຂົ້າໄປຖ່າຍເທື່ອດອກພີ່ນ້ອງເນາະ ເຫັນແຕ່ບ່າວຊຽງ ແລ້ວກະທາງບ່າວໄລເນາະ. ເພິ່ນກໍພົບເຈີກັນໄປເມື່ອກີ້ນີ້ເນາະ ທາງບ່າວເຜິ້ງກະເບິ່ງຫາຂອງຝາກຂອງຕ້ອນກໍໄປໃຫ້ເພິ່ນກ່ອນພີ່ນ້ອງເນາະ ຄືວ່າມີລູກນ້ອຍນຳເນາະ. ຄ່ຳກວ່ານີ້ບ່າວເຜິ້ງຊິຖ່າຍບໍ່ເຫັນແລ້ວພີ່ນ້ອງເນາະ ເພາະວ່າໂທລະສັບບໍ່ມີແສງ ຖ່າຍບໍ່ຕິດ ບໍ່ອັນນັ້ນເລີຍ ບໍ່ເຫັນເລີຍເນາະ ເປັນແມງເຂົ້າສານເລີຍເນາະ. ເອົ້າ ພົບພໍ້ກັນຄລິບໜ້າກໍແລ້ວກັນພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງກໍຊິຂໍໂຕລ່ຳລາກ່ອນເນາະ. ແລ້ວກໍຂອບບຸນຂອບຄຸນທາງ FC ທາງຝັ່ງໄທເນາະ ທີ່ ທີ່ໃຫ້ທາງບ່າວເຜິ້ງເປັນສະພານບຸນໃຫ້ ຊື້ເຂົ້າຊື້ນ້ຳໃນຮອບກ່ອນນັ້ນພີ່ນ້ອງເນາະ ແຕ່ວ່າຍັງບໍ່ມີໂອກາດໄດ້ຂອບບຸນແທນຄຸນເພິ່ນ ກໍເລີຍໃຫ້ທາງມາຫາສາວອອນຮອບນີ້ ກໍໃຫ້ທາງສາວອອນເພິ່ນຂອບບຸນຂອບຄຸນທາງ FC ຝັ່ງໄທເພິ່ນພີ່ນ້ອງເນາະ. ເອົາ ທີ່ສຳຄັນກໍໃຫ້ສຸຂະພາບຫັ້ນແຫຼະພີ່ນ້ອງເນາະ ແຂງແຮງຕະຫຼອດປີຕະຫຼອດໄປເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງມະໂນນຶກເດີເນາະ. ເອົາ ທາງນ້ອງຊາຍກໍໃຫ້ເພິ່ນພັກຜ່ອນກ່ອນພີ່ນ້ອງເນາະ ທາງບ່າວເຜິ້ງຊິເຂົ້າໄປເອງກໍໄດ້ ບໍ່ເປັນຫຍັງເນາະ. ເອົາ ລາແລ້ວພີ່ນ້ອງເນາະ ສຳລັບຄລິບນີ້ເນາະ ສະບາຍດີເຈົ້າ.